ຫຼາຍຄົນຢາກລວຍຈາກການລົງທຶນ, ແຕ່ຄຳຖາມຄື ເຈົ້າຮູ້ແທ້ບໍ່ວ່າການລົງທຶນແມ່ນຫຍັງ? ການລົງທຶນແມ່ນການນຳເອົາເງິນຂອງເຮົາໄປຕໍ່ຍອດໃນສິນຊັບໃດສິນຊັບໜຶ່ງ ເຊັ່ນ ຫຸ້ນ, ທອງຄຳ, ຄຣິບໂຕ, ທຸລະກິດ ເພື່ອຫວັງຜົນຕອບແທນ ຫຼື ກຳໄລໃນໄລຍະຍາວ. ຍົກຕົວຢ່າງເຊັ່ນ ເຮົາລົງທຶນຊື້ທອງຄຳໃນປີ 2020 ລາຄາຢູ່ທີ່ 20 ລ້ານກີບ, ມາປີ 2026 ລາຄາຄຳຂຶ້ນມາຢູ່ທີ່ 50 ລ້ານກີບ, ນັ້ນໝາຍຄວາມວ່າເຮົາໄດ້ກຳໄລຢູ່ທີ່ 30 ລ້ານກີບນັ້ນເອງ. ເຮົາມາເບິ່ງຄວາມສ່ຽງຂອງການລົງທຶນ ເຊິ່ງມີຫຼາຍຮູບແບບ ເຊັ່ນ ໜຶ່ງ, ຄວາມສ່ຽງຈາກຕະຫຼາດ. ລາຄາຂຶ້ນລົງຕະຫຼອດເວລາ, ມື້ນີ້ເຮົາອາດຈະໄດ້ກຳໄລ, ແຕ່ມື້ອື່ນເຮົາອາດຈະຂາດທຶນ. ສອງ, ຄວາມສ່ຽງຈາກຄວາມຮູ້. ຖ້າເຮົາບໍ່ເຂົ້າໃຈສິ່ງທີ່ລົງທຶນ, ນັ້ນຄືການພະນັນ, ບໍ່ແມ່ນການລົງທຶນ. ສາມ, ຄວາມສ່ຽງຈາກອາລົມ. ຄວາມໂລບ ແລະ ຄວາມບໍ່ຮູ້ຈັກພໍຈະເຮັດໃຫ້ນັກລົງທຶນຫຼາຍຄົນເສຍເງິນ. ແລ້ວເງິນທີ່ເຮົານຳມາລົງທຶນຕ້ອງເປັນເງິນແບບໃດ? ແນ່ນອນຕ້ອງເປັນເງິນເຢັນເທົ່ານັ້ນ. ເງິນເຢັນແມ່ນເງິນແນວໃດ? ເງິນເຢັນແມ່ນເງິນທີ່ເຮົາບໍ່ຈຳເປັນຕ້ອງໃຊ້ໃນຊີວິດປະຈຳວັນ, ບໍ່ແມ່ນເງິນທີ່ໃຊ້ຈ່າຍຄ່າເຊົ່າ, ບໍ່ແມ່ນເງິນທີ່ກິນຢູ່ ແລະ ບໍ່ແມ່ນເງິນທີ່ກູ້ມາ, ເຊິ່ງເປັນເງິນທີ່ເສຍໄປແລ້ວບໍ່ສົ່ງຜົນກະທົບໃຫ້ເຮົາ. ເພາະຖ້າເຈົ້ານຳເອົາເງິນທີ່ຈຳເປັນມາລົງທຶນ, ແນ່ນອນຕະຫຼາດນີ້ມັນມີຄວາມສ່ຽງສູງ. ຖ້າເຮົາໃຊ້ເງິນທີ່ຈຳເປັນຕ້ອງໃຊ້ໃນຊີວິດປະຈຳວັນ, ແນ່ນອນບັນຫາກໍຈະຕາມມາ. ໃຫ້ທຸກຄົນຈື່ໄວ້ສາມຢ່າງເລີຍວ່າ ການລົງທຶນທີ່ຖືກຕ້ອງ. ໜຶ່ງ, ເຂົ້າໃຈສິ່ງທີ່ລົງທຶນ. ສອງ, ຍອມຮັບຄວາມສ່ຽງໄດ້. ສາມ, ໃຊ້ເງິນເຢັນເທົ່ານັ້ນ. ເພາະການລົງທຶນທີ່ດີບໍ່ແມ່ນການລວຍໄວ, ແຕ່ແມ່ນການສ້າງຄວາມມັ່ງຄັ່ງໃນໄລຍະຍາວ.